ເປັນນາຍບ້ານນະ ມັນຍັງບໍ່ມີ ຍັງຍາກ ເຂົາບໍ່ຢາກເປັນພີ່ນ້ອງ ເປັນນາຍບ້ານ ຫຼືວ່າເປັນກອງຫຼອນຫຍັງຕ່າງໆ ເຂົາບໍ່ຢາກເປັນໃດ ເພາະວ່າເຂົາບໍ່ມີຄວາມຮູ້ຄວາມສາມາດຫຍັງຫັ້ນນະ. ສະບາຍດີພີ່ນ້ອງປ້ອງປາຍສູ່ຜູ້ສູ່ຄົນ ສະບາຍດີພີ່ນ້ອງທາງຝັ່ງລາວ ສະບາຍດີພີ່ນ້ອງທາງຝັ່ງໄທເນາະ. ມື້ນີ້ບ່າວວິກຊິມາເວົ້າເລື່ອງກ່ຽວກັບຄົນໄທທີ່ໄປນອນຢູ່ບ້ານຄົນລາວເນາະພີ່ນ້ອງເນາະ. ມີຄົນໄທຫຼາຍຄົນທີ່ເດີນທາງເຂົ້າໄປທ່ຽວປະເທດລາວ ຫຼືວ່າໄປນອນບ້ານຄົນລາວເນາະພີ່ນ້ອງເນາະ. ຫຼາຍຄົນໄປນອນບ້ານຄົນລາວ ຖືກກອງຫຼອນເຂົາປັບໃໝເນາະພີ່ນ້ອງເນາະ. ບໍ່ຮູ້ວ່າຢູ່ແຖວໃດເນາະພີ່ນ້ອງເນາະ ບໍ່ຮູ້ວ່າຢູ່ແຖວໃດ. ເຫັນຄົນໄທເວົ້າຫຼາຍແຮງ ທີ່ໄປທ່ຽວລາວນີ້ຖືກກອງຫຼອນໄທ ຖືກປັບເນາະ ເສຍເງິນໃຫ້ເຂົານະພີ່ນ້ອງ. ບ່າວວິກກະຍັງບໍ່ທັນເຄີຍເຫັນເນາະພີ່ນ້ອງເນາະ. ບ່າວວິກຢູ່ລາວໃຕ້ພີ່ນ້ອງ ຢູ່ທີ່ດອນໂຂງເນາະ ເມືອງໂຂງ ແຂວງຈຳປາສັກ ແຖວປາກເຊເນາະພີ່ນ້ອງເນາະ. ໃຜໄດ້ໄປ ໃຜຖືກກອງຫຼອນປັບໃໝກະຄອມເມັນບອກບ່າວວິກເນາະພີ່ນ້ອງເນາະ. ແຕ່ວ່າບ່າວວິກນັ້ນບໍ່ເຄີຍເຫັນເຂົາວ່າຊິກອງຫຼອນໄປປັບໃໝເອົາເງິນທີ່ເຂົາມານອນເຮືອນບ້ານ ນອນບ້ານນອນເຮືອນຫຍັງເຂົານະເນາະ. ສະເພາະວ່າກອງຫຼອນເນາະ ວ່າສະເພາະກອງຫຼອນໃນບ້ານນະພີ່ນ້ອງ. ແຕ່ວ່າບ້ານບ່າວວິກນີ້ ສົມມຸດວ່າມີຄົນເຂົ້າໄປ ເດີນທາງເຂົ້າໄປຢູ່ໃນໝູ່ບ້ານເນາະ ບ້ານບ່າວວິກຈະເປັນເກາະລ້ອນເດ້ ໃນແມ່ນ້ຳນະພີ່ນ້ອງ ຈະເປັນເກາະ ເປັນເກາະ ເປັນເກາະ ຫຼາຍເກາະເນາະ ເຂົາເອີ້ນວ່າ 4,000 ລ້ອນນະພີ່ນ້ອງ. ແລ້ວກະຄົນເດີນທາງເຂົ້າໄປກະຫວຽດຈີນ ຫຼືວ່າຄົນໄທຫຍັງຕ່າງໆ ເຂົາກະໄປມາຢູ່ເຕັມປະເທດເນາະພີ່ນ້ອງເນາະ. ເຂົາໄປຢາມພີ່ຢາມນ້ອງຫັ້ນນະ ເວລາເຂົາມາເຂົາກະມາຢູ່ເຮືອນຢູ່ຊານເຮົາຫັ້ນນະ ມານອນ ມາຫຼັບມານອນຢູ່ບ້ານເຮົາເນາະ. ເຮົາຕ້ອງໄດ້ໄປແຈ້ງກັບນາຍບ້ານເນາະພີ່ນ້ອງເນາະ ໄປແຈ້ງກັບນາຍບ້ານ ບອກວ່າມີໝູ່ມານອນ ຫຼືວ່າມີຜູ້ມີຄູ່ມີພີ່ນ້ອງ ມີອີ່ຫຍັງກໍແລ້ວແຕ່ ມາທ່ຽວມານອນເຮືອນເນາະ ໃຫ້ມາພັກອາໄສຢູ່ນີ້ຈັກມື້ຈັກຄືນກໍວ່າກັນໄປ ເຂົາກໍບໍ່ໄດ້ເກັບເງິນເກັບຄຳຫຍັງດອກ ມີແຕ່ເຮົາໄປບອກກັບນາຍບ້ານວ່າມີຄົນມານອນເນາະ ເພື່ອຄວາມປອດໄພ. ເຂົາກໍໄດ້ແຈ້ງ ເຂົາໄດ້ຮັບຊາບນະ ຖ້າວ່າມັນເກີດເລື່ອງເກີດລາວຂຶ້ນມາ ນາຍບ້ານເຂົາຈະບໍ່ໄດ້ຮັບຮູ້ນຳ ອັນນີ້ຈະເປັນເລື່ອງບານປາຍຂຶ້ນ ເຂົາກໍເລີຍໄປແຈ້ງໄວ້ກ່ອນ. ສຳລັບການທີ່ຈັບປັບໃໝສະເພາະກອງຫຼອນນະ ສະເພາະກອງຫຼອນນີ້ຈະເປັນ ກອງຫຼອນນີ້ຈະມີທຸກບ້ານເນາະ ຈະມີທຸກບ້ານຢູ່ໃນປະເທດລາວ ມີທຸກເມືອງເນາະ. ກອງຫຼອນເດີ ໃນບ້ານ ໃນບ້ານໜຶ່ງຈະມີກອງຫຼອນພີ່ນ້ອງ ຈະມີກອງຫຼອນຈຳນວນໜ້ອຍຈຳນວນຫຼາຍ ແລ້ວແຕ່ບ້ານນ້ອຍບ້ານໃຫຍ່ເນາະ. ກອງຫຼອນກໍຄືຜູ້ແຕ່ງຕັ້ງ ນາຍບ້ານເປັນຜູ້ແຕ່ງຕັ້ງຂຶ້ນມາ ໃຫ້ຮັບໃຊ້ພີ່ນ້ອງປະຊາຊົນນະພີ່ນ້ອງ ຫຼືວ່າປ້ອງກັນຄວາມສະຫງົບ. ບໍ່ແມ່ນຕຳຫຼວດເດ້ພີ່ນ້ອງ ບໍ່ແມ່ນຕຳຫຼວດ ຈະເປັນປະຊາຊົນທຳມະດານີ້ແຫຼະ ທີ່ເຂົາມອບສິດໃຫ້ວ່າເປັນກອງຫຼອນ ເປັນຜູ້ດູແລ. ສົມມຸດວ່າເຮົາມີງານ ມີງານວັດບໍ ງານຕ່າງໆກ່ຽວກັບບ້ານນະ ເກີດເວລາມີເລື່ອງມີລາວຂຶ້ນມາ ເຮົາໄດ້ເປັນຜູ້ຮັບຜິດຊອບເນາະ ເຮົາເປັນຜູ້ຮັບຜິດຊອບ. ຕົວຢ່າງວ່າມີງານໃນວັດຈັ່ງຊີ້ ເຮົາເປັນຜູ້ກອງຫຼອນ ປະສານກັບນາຍບ້ານ ປະສານພາກສ່ວນຕ່າງໆເຂົ້າໄປດູແລໃນງານຕ່າງໆ ເພື່ອບໍ່ໃຫ້ມີການເລື່ອງເກີດຂຶ້ນນະ ເລື່ອງການຕີກັນ ທະເລາະວິວາດຫຍັງກັນຫຼາຍໆຢ່າງ ເພື່ອວ່າເກີດຂຶ້ນ. ກອງຫຼອນຈະເປັນປະມານນີ້ພີ່ນ້ອງ ປ້ອງກັນຄວາມສະຫງົບເນາະພີ່ນ້ອງເນາະ. ແຕ່ວ່າບ້ານບ່າວວິກບໍ່ເຄີຍເຫັນວ່າທີ່ເຂົາຈະແບບວ່າໄປປັບໃໝຄົນທີ່ມານອນເຮືອນພີ່ນ້ອງເຮົາຫັ້ນນະ ບ້ານບ່າວວິກໃດ໋ພີ່ນ້ອງ ສະເພາະບ້ານບ່າວວິກເນາະ ເຂົາມາປັບໃໝວ່າຢູ່ເກີນເທົ່ານັ້ນວັນ ຢູ່ເທົ່ານັ້ນວັນ ເທົ່ານີ້ວັນ ເສຍເທົ່ານັ້ນເທົ່ານີ້ ບໍ່ມີເລີຍພີ່ນ້ອງ ບ້ານບ່າວວິກເນາະ ບໍ່ເຄີຍມີແບບນີ້. ມີແຕ່ເຮົາໄປແຈ້ງນາຍບ້ານເບິດເທົ່ານັ້ນເນາະ ໃຫ້ນາຍບ້ານໄດ້ຮັບຮູ້ວ່າພີ່ນ້ອງເຮົາ ໝູ່ເຮົາ ໄດ້ມາຢາມ ໄດ້ມານອນມາພັກອາໄສຢູ່ບ່ອນນີ້ ກໍສ່ຳນັ້ນແຫຼະພີ່ນ້ອງ. ກໍໄປບອກເທື່ອດຽວນີ້ ໄປບອກແຕ່ຕອນເຂົາມາຫາ ຖ້າວ່າເຂົາເມືອແລ້ວ ເຮົາກໍບໍ່ໄດ້ໄປຫານາຍບ້ານ ເຮົາບໍ່ໄດ້ໄປບອກນາຍບ້ານວ່າເຂົາເມືອແລ້ວ ອັນນັ້ນອັນນີ້ ບໍ່ມີເນາະ ການປັບໃໝຫຍັງຕ່າງໆ. ກໍເຫັນພີ່ນ້ອງຄົນໄທເຮົາເວົ້າຫຼາຍແຫຼະ ເວົ້າຫຼາຍ ເປັນອັນດັບໜຶ່ງເລີຍກໍວ່າໄດ້ພີ່ນ້ອງ ທີ່ເຂົາໄປທ່ຽວລາວແລ້ວຖືກຈັບຖືກໃໝເນາະ ກອງຫຼອນບ້ານປັບໃໝເອົາເງິນເອົາຄຳ. ແຕ່ບ່າວວິກກໍເຄີຍມີຄືກັນ ມີຄືກັນ ບ່າວວິກເຄີຍຖືກກັບຕົວເອງແຫຼະ ທີ່ບ່າວວິກໄດ້ໄປ ເຊົ່າຫ້ອງຢູ່ ຢູ່ໃນເມືອງປາກເຊນະພີ່ນ້ອງ ຢູ່ໃນເມືອງປາກເຊ ໄປເຊົ່າຫ້ອງຢູ່ ຕອນເຮັດງານຢູ່ໃນບໍລິສັດນະພີ່ນ້ອງ ໄປເຊົ່າຫ້ອງຢູ່. ບາດນີ້ມາຕອນເພນ ຫຼືວ່າຕອນທ່ຽງນະພີ່ນ້ອງ ເພິ່ນເຂົ້າມາເນາະ ອາດຈະມີການພູດຄຸຍກັນກັບເຈົ້າຂອງຫ້ອງເຊົ່າ ເຈົ້າຂອງຫ້ອງເຊົ່າ ຫ້ອງແຖວຕ່າງໆນະ ໄດ້ເຂົ້າມາ ມາເປີດປະຕູ ມາເຄາະຫ້ອງເຮົາເນາະ ວ່າ ເຄາະຫ້ອງເຮົາ ແລ້ວກໍມາຖາມເຮົາວ່າຢູ່ຈັກຄົນ. ອັນດັບແລກເພິ່ນກໍຖາມກ່ອນວ່າຢູ່ຈັກຄົນເນາະ ຂ້ອຍກໍເລີຍຕອບວ່າຢູ່ຜູ້ດຽວ. ຫັ້ນຈະເປັນກອງຫຼອນໃສ່ຊຸດຕຳຫຼວດມາຄືກັນ ໃສ່ຊຸດຕຳຫຼວດມາຄົນໜຶ່ງ ທີ່ເຫຼືອນະເຂົາບໍ່ໄດ້ໃສ່ຊຸດຕຳຫຼວດດອກ ໃສ່ແບບປະຊາຊົນທຳມະດາ ເປັນພະນັກງານລັດຫຍັງປະມານນັ້ນເນາະ ຫຼືວ່າຊິມາພາກັນມາຕົວະຍົວະເອົາເງິນເອົາຄຳບໍ່ ເຮົາກໍບໍ່ຮູ້ນະ. ເຂົາມີໃບກະດາດ A4 ໃຫ້ເຮົາຂຽນວ່າເສຍຄ່າພັກເຊົ່າເນາະ ເສຍຄ່າພັກເຊົ່າ ທັງໆທີ່ເຮົາຫັ້ນມາເຊົ່າຫ້ອງຢູ່ເນາະ ແຕ່ລະຫ້ອງກໍຖືກເບິດໄດ໋ພີ່ນ້ອງ. ເຮົາມາເຊົ່າຫ້ອງຢູ່ ແຕ່ວ່າໄດ້ຖືກ ໄດ້ຂຽນເສຍຄ່າພັກເຊົ່າ 20-30 ພັນກີບ ໃນຊ່ວງກ່ອນກໍຖືວ່າແພງເນາະ ເກືອບຮ້ອຍໜຶ່ງພີ່ນ້ອງ. ແຕ່ລະເດືອນຕ້ອງໄດ້ເສຍໃຫ້ເພິ່ນເນາະ ແຕ່ລະເດືອນເພິ່ນຊິລົງມາກວດ. ກ່ອນບ່າວວິດຊິມາໄທເນີ້ຍ ຖືກກັບຕົວເອງ ກໍບໍ່ຄິດວ່າຊິມີແບບນີ້ເນາະພີ່ນ້ອງເນາະ. ປົກກະຕິແລ້ວເຈົ້າຂອງຫ້ອງເຊົ່າຕ້ອງເຄຍກັນເບິດ ຕ້ອງໄດ້ເຄຍກັນກັບເຂົາ ຖ້າເຂົາມາເກັບເນາະ. ອາດຈະເຈົ້າຂອງຫ້ອງເຊົ່າອາດຈະຮູ້ເຫັນເປັນໃຈກັນ ໃຫ້ເຂົາມາຕວດສອບຫຍັງມາອີ່ຫຍັງນະ ເຮົາກໍບໍ່ຮູ້ນຳເຂົາໂຕນີ້ເນາະພີ່ນ້ອງເນາະ. ແຕ່ວ່າກໍຈະມີແບບນີ້ພີ່ນ້ອງ ຫຼາຍຄົນກໍເສຍໃຫ້ເຂົາເນາະ ແຕ່ວ່າວິດບໍ່ໄດ້ເສຍໃຫ້ເຂົາເນາະ ບໍ່ໄດ້ເສຍ ກໍຄືຮັບເອົາກະດາດ A4 ນຳເພິ່ນ ທີ່ມີຂຽນວ່າເສຍຄ່າພັກເຊົ່າ ມີຈ້ຳຕານັ້ນຕານີ້ເນາະ ເພິ່ນວ່າມື້ອື່ນຊິມາເອົາ ຫຼືວ່າຕອນແລງເພິ່ນຊິມາເອົາ ເພິ່ນວ່າ ໄປກໍບໍ່ໃຫ້ ບໍ່ໃຫ້ເລີຍເນາະ. ແຕ່ວ່າພີ່ນ້ອງເຮົາເຂົ້າໄປໃນລາວ ອາດຊິຖືກຄືພີ່ນ້ອງວ່າແຫຼະ ອາດຈະຖືກຄືພີ່ນ້ອງວ່າ ອາດຈະເປັນແບບນີ້ແຫຼະ. ແຕ່ວ່າທ້ອງຖິ່ນແຕ່ລະບ້ານມັນກໍບໍ່ຄືກັນເນາະ ແຕ່ລະບ້ານມັນກໍບໍ່ຄືກັນ. ແຕ່ວ່າບ້ານບ່າວວິດນີ້ ຄົນຈະຢາກເປັນນາຍບ້ານ ມັນຍັງບໍ່ມີ ຍັງຍາກ ເຂົາບໍ່ຢາກເປັນພີ່ນ້ອງ ເປັນນາຍບ້ານ ຫຼືວ່າເປັນກອງຫຼອນຫຍັງຕ່າງໆ ເຂົາບໍ່ຢາກເປັນໃດ ເພາະວ່າເຂົາບໍ່ມີຄວາມຮູ້ຄວາມສາມາດຫຍັງຫັ້ນນະ ທີ່ຈະມາເຮັດຮັບໜ້າທີ່ແບບນີ້ນະ. ແຕ່ວ່າຜູ້ຮຽນສູງລະດັບໜຶ່ງ ເຂົາກໍ ຖ້າພີ່ນ້ອງໃນບ້ານເຂົາເລືອກເອົາ ເຂົາກໍໄດ້ເປັນເນາະ ເຂົາມີຕົວເລືອກນະ ເຂົາກໍເປັນຄືກັນພີ່ນ້ອງ. ແຕ່ວ່າສ່ວນຫຼາຍບໍ່ມີໃຜຢາກເປັນ ຮຽນສູງກໍຢ່າ ບໍ່ມີໃຜຢາກເປັນ. ແຕ່ວ່າບາງບ້ານອີກ ແຕ່ວ່າບາງບ້ານເຂົາຢາກເປັນພີ່ນ້ອງ ເຂົາເປັນພໍ່ບ້ານ ຫຼືວ່າເປັນນາຍບ້ານຫຍັງຕ່າງໆນີ້ ເປັນກອງຫຼອກກອງຫຼອນນີ້ ເຂົາຂ້າງົວຂ້າຄວາຍກິນສະຫຼອງຕຳແໜ່ງຫຍັງຕ່າງໆ ເຂົາກໍອາດຈະ ມັນບໍ່ຄືກັນຢູ່ໃນບ້ານເຮົາພີ່ນ້ອງ ບໍ່ຄືກັນ. ອາດຈະເປັນແບບນີ້ແຫຼະ ຄືພີ່ນ້ອງເຮົານະ ບາງຄົນກໍໄປກໍຖືກໂດນກອງຫຼອນຮີດໄຖເນາະ ບາງຄົນກໍບໍ່ຖືກ ກໍຊິປະມານດຽວກັນນີ້ແຫຼະພີ່ນ້ອງເນາະ ກໍປະມານນີ້ພີ່ນ້ອງ ບ່າວວິດຊິມາເລົ່າສູ່ຟັງເນາະ. ອາດຈະເປັນບາງຄົນທີ່ຖືກກອງຫຼອນໄຖເນາະພີ່ນ້ອງ ບາງຄົນກໍບໍ່ຖືກ ອາດຈະເປັນບາງເຂດບາງແຂວງຢູ່ໃນບ້ານເຮົາເນາະ ກໍປະມານນີ້ພີ່ນ້ອງ. ກໍຝາກກົດໄລກົດແຊກົດຕິດຕາມບ່າວວິດເນາະ ເພື່ອເປັນກຳລັງໃຈໃຫ້ບ່າວວິດໃນການເຮັດຄລິບຕໍ່ໄປພີ່ນ້ອງ. ສະບາຍດີ.